ວ້າວ ນ້ອງ ໂຊກດີອັນໜຶ່ງທີ່ບໍ່ຕັດສິນໃຈສີດໂບທັອກຢູ່ໜ້າຜາກ ເພາະວ່າມັນຈະສະແດງອາລົມບໍ່ໄດ້ ເຫັນບໍ່? ເອົ້າ ອັນນີ້ຈະມີຄວາມເປັນທຳມະຊາດເລີຍ. ໂບທັອກອີກແລ້ວຫວາ? EP ນີ້ມີໂບທັອກອີກແລ້ວຫວາ? ເວລາເຮົາເລິກຄິ້ວ ເວລາເຮົາເລິກຄິ້ວຫຍຸ້ງ ມັນມີຄວາມເປັນທຳມະຊາດ. ຄລີນິກທີ່ເກັ່ງຫັ້ນນະ ກໍສີດໂບທັອກໃຫ້ແບບຫຍຸ້ງ ແຕ່ແບບງາມໄດ້ ບໍ່ບວມ. ຮະ? ບອກແນ່ ພວກນັ້ນກໍເອີ້ນສະປອນເຊີເຂົ້າເລີຍ. ລະກວນເຂົ້າໄດ້ເລີຍເນາະ ສຳລັບຄລີນິກ ເຂົ້າໄດ້ເດີ ສຳລັບຄລີນິກເນາະ. ນ້ອງຄິດມາແລ້ວແມ່ນບໍ່ວ່ານ້ອງມານີ້ນ້ອງຈະຈັບພາບແບບໃດ? ນ້ອງໜ້າຈະຄິດມາແລ້ວ. ຄິດມາແລ້ວ. ລະວັງເດີ ຄິດມາກ່ອນມາປະກວດອີກ. ບໍ່ຕ້ອງຟັງຫຍັງເດີ. ໂອ້ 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 ຈົມ. ອຸ້ຍ so bad. ແມ່ນ ເຫັນແລ້ວຢາກໃຊ້ນຳເລີຍລູກ. ສ່ຽວປີ ສ່ຽວປີ. ຢາກໃຊ້ນຳເລີຍ ຢາກຮ່ວມເລີຍ. ສຳລັບມາຖ່າຍແຄມເປນ PSI ມື້ນີ້ເນາະ ກໍໄດ້ກຽມທ່າ ແລ້ວກໍຟີລລິ້ງແບບວ່າ ເຮົາແບບສາມາດພົກທຸກຢ່າງໄດ້ແບບບໍ່ຕ້ອງເຂີນ ບໍ່ຕ້ອງອາຍ ສາມາດແບບພົກໄປໄດ້ທຸກທີ່ ແລ້ວກໍບອກທຸກຄົນວ່າ ເຈົ້າບໍ່ຈຳເປັນຕ້ອງອາຍກໍໄດ້ ເພາະວ່າມັນຄືການປ້ອງກັນ ເຊິ່ງມັນເປັນເລື່ອງທີ່ດີທີ່ເຮົາຄວນຈະສິດສອນກັນມາຕັ້ງແຕ່ນ້ອຍຢູ່ແລ້ວ ຫຍັງປະມານນີ້ນະ.